ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 23 ນິວາໂຕຈະ ມີຄວາມອ່ອນນ້ອມຖ່ອມຕົນ. ມະຫາສະໝຸດ ຊຶ່ງເປັນບ່ອນໄຫຼມາລວມກັນຂອງນ້ຳຈາກທຸກສາລະທິດ ຈະຕ້ອງມີລະດັບຂອງພື້ນຖານທີ່ຕ່ຳກວ່າພື້ນດິນ ທີ່ເປັນບ່ອນຕົ້ນນ້ຳທັງຫຼາຍສັນໃດ. ຜູ້ທີ່ຕ້ອງການຈະຖ່າຍທອດເອົາຄຸນງາມຄວາມດີຈາກບຸກຄົນທັງຫຼາຍ ກໍຈະຕ້ອງມີຄວາມອ່ອນນ້ອມຖ່ອມຕົນສັນນັ້ນ. ຄວາມອ່ອນນ້ອມຖ່ອມຕົນຄືຫຍັງ? ຄວາມອ່ອນນ້ອມຖ່ອມຕົນມາຈາກພາສາບາລີວ່າ ນິວາໂຕ. ນິ ແປວ່າບໍ່, ວາໂຕ ແປວ່າລົມ, ຟອງລົມ. ນິວາໂຕ ແປວ່າບໍ່ຟອງລົມ. ເອົາລົມອອກແລ້ວ ຄືເອົາມານະທິດຖິອອກ, ມີຄວາມສະຫງົບສະຫງຽມຈຽມຕົວ, ບໍ່ເບັ່ງ, ບໍ່ອວດອົງທະນົງຕົວ, ບໍ່ມີຄວາມມານະທິດຖິອວດດື້ຖືດີ, ບໍ່ຍະໂສໂອຫັງ, ບໍ່ດູຖູກຢຽດຫຍາມໃຜ, ບໍ່ແຂງກະດ້າງ, ບໍ່ອວດຈອງຫອງ. ຄວາມແຕກຕ່າງກັນລະຫວ່າງຄວາມເຄົາລົບ ແລະ ຄວາມຖ່ອມຕົນ. ຄວາມເຄົາລົບເປັນການປາລົບຜູ້ອື່ນ, ຄືຄິດເຖິງຄຸນງາມຄວາມດີຂອງຜູ້ອື່ນ, ພົບເຫັນໃຜກໍຖ້າຊອກຫາແຕ່ຂໍ້ດີຂອງເຂົາ, ບໍ່ຈັບຜິດເຂົາ, ສາມາດປະເມີນຄຸນຄ່າຂອງຜູ້ອື່ນໄດ້ຕາມຄວາມເປັນຈິງ, ແລ້ວສະແດງຄວາມເຄົາລົບນັບຖືດ້ວຍກາຍວາຈາໃຈ. ສ່ວນການຖ່ອມຕົນເປັນການປາລົບຕົນເອງ, ຄືການຕິດຕາມພິຈາລະນາຫາຂໍ້ບົກຜ່ອງຂອງຕົນເອງ, ຈັບຜິດຕົນເອງ, ສາມາດປະເມີນຄ່າຂອງຕົນເອງໄດ້ຢ່າງຖືກຕ້ອງຕາມຄວາມເປັນຈິງ, ບໍ່ອວດດື້ຖືດີ, ສາມາດນ້ອມຕົວລົງເພື່ອຖ່າຍທອດເອົາຄຸນງາມຄວາມດີຂອງຜູ້ອື່ນເຂົ້າສູ່ຕົນໄດ້ຢ່າງເຕັມທີ່. ຄົນທີ່ມີຄວາມເຄົາລົບອາດຂາດຄວາມຖ່ອມຕົນກໍໄດ້ ເຊັ່ນ ເມື່ອບາງຄົນພົບຄົນດີກໍນຶກເຖິງຄວາມດີຄວາມສາມາດຂອງເຂົາ, ຄືມີຄວາມເຄົາລົບເຂົາ. ແຕ່ໃນຂະນະດຽວກັນ, ຖ້າຈະໃຫ້ອ່ອນນ້ອມຖ່ອມຕົນເຂົ້າໄປຫາເຂົາ, ກັບເຮັດບໍ່ໄດ້, ມັກເອົາໃຈຕົນເອງເຂົ້າໄປປຽບທຽບ, ແລ້ວໃຈຂອງຕົນກໍຟອງຂຶ້ນຮັບທັນທີວ່າ ເຖິງເຈົ້າຈະແນ່, ແຕ່ຂ້ອຍກໍໜຶ່ງເໝືອນກັນ, ຈະເຮັດໃຫ້ໃຈຟອງຂຶ້ນຄືອຶ່ງຟອງລົມ, ຄອຍຖ້າແຕ່ຄິດວ່າຂ້ອຍນີ້ວິເສດກວ່າທຸກເທື່ອ. ສິ່ງທີ່ຄົນເຮົາທົ່ວໄປຫຼົງຍຶດຖືເອົາທີ່ເຮັດໃຫ້ຖືຕົວ. ໜຶ່ງ, ຊາດຕະກູນ, ເຊັ່ນ ຄິດວ່າຕະກູນຂ້ອຍເປັນຕະກູນໃຫຍ່, ເຊື້ອສາຍຜູ້ດີເກົ່າ, ພໍ່ແມ່ປູ່ຍ່າຕາຍາຍ ບໍ່ຈັກລຸ້ນໆ ມີຊື່ສຽງໂດ່ງດັງມາຕະຫຼອດ. ຄົນອື່ນຈະມາທຽບຂ້ອຍໄດ້ແນວໃດ? ເມື່ອຫຼົງຖືວ່າຕົນມີຊາດຕະກູນສູງກວ່າຄົນອື່ນ, ຄວາມຖືຕົວກໍເກີດຂຶ້ນ. ສອງ, ຊັບສົມບັດ, ເຊັ່ນ ຄິດວ່າຊັບສິນເງິນຄຳຂອງເຮົາມີຫຼວງຫຼາຍ, ຈະຊື້ຈະເອົາຫຍັງກໍໄດ້ດັ່ງໃຈ, ບໍ່ເຫັນຈະຕ້ອງໄປງໍ້ໄປເກງໃຈໃຜ. ເມື່ອຫຼົງຍຶດຖືວ່າຕົນມີຊັບສົມບັດຫຼາຍກວ່າຄົນອື່ນ, ຄວາມຖືຕົວກໍເກີດຂຶ້ນ. ສາມ, ຮູບຮ່າງໜ້າຕາ, ເຊັ່ນ ຄິດວ່າ ເອີ ເຮົານີ້ງາມໜ້ອຍກວ່າຄົນອື່ນຍາມໃດ, ເບິ່ງແມ່ນຜິວກໍລະອຽດ, ດັງກໍໂມ, ຕາກໍກົມ, ນາງງາມຈັກກະວານທີ່ວ່າງາມໆນັ້ນ, ລອງມາທຽບກັນເບິ່ງດູ, ບໍ່ແນ່ເດີວ່າໃຜຈະງາມກວ່າກັນ. ເມື່ອຫຼົງຖືວ່າຕົນມີຮູບຮ່າງໜ້າຕາດີກວ່າ, ງາມກວ່າຜູ້ອື່ນ, ຄວາມຖືຕົວກໍເກີດຂຶ້ນ. ສີ່, ຄວາມຮູ້ຄວາມສາມາດ, ເຊັ່ນ ຄິດວ່າເຮົານີ້ຄວາມຮູ້ກໍລະດັບປະລິນຍາຕີ, ປະລິນຍາໂທ, ປະລິນຍາເອກ, ປະລິນຍາທີ່ວ່າຢູ່ບ່ອນໃດ ທີ່ຮຽນຍາກໆກໍກວາດມາໝົດແລ້ວ, ຝີມືກໍບໍ່ທຳມະດາ, ແນ່ກວ່າຄົນອື່ນ, ຜູ້ໃດກໍສູ້ຂ້ອຍບໍ່ໄດ້ດອກ. ເມື່ອຫຼົງຖືຕົນວ່າຕົນມີຄວາມຮູ້ຄວາມສາມາດສູງກວ່າຄົນອື່ນ, ຄວາມຖືຕົວກໍເກີດຂຶ້ນ. ຫ້າ, ຍົດຕຳແໜ່ງ, ເຊັ່ນ ຄິດວ່າ ເອີ ເຮົານີ້ມັນເປັນຜູ້ໃຫຍ່ອຳນວຍການ, ອະທິບໍດີ, ຫົວໜ້າກົມ, ຊັ້ນເອກສີ່ ເອກຫ້າ ແລ້ວໃຜຈະມາແນ່ກວ່າເຮົາ? ເມື່ອຫຼົງຖືຕົນວ່າມີຍົດຊັ້ນ, ຕຳແໜ່ງສູງກວ່າຄົນອື່ນ, ຄວາມຖືຕົວກໍເກີດຂຶ້ນ. ຫົກ, ບໍລິວານ, ເຊັ່ນ ຄິດວ່າເຮົານີ້ມີພັກພວກເພື່ອນຝູງ, ລູກນ້ອງເຮົາກໍມີບັກຫຼາຍໆ, ໃຜຈະກ້າມາແຍ່ມາກວນເຮົາ? ເມື່ອຫຼົງຖືວ່າຕົນມີບໍລິວານຫຼາຍກວ່າຄົນອື່ນ, ຄວາມຖືຕົວກໍເກີດຂຶ້ນ. ຄົນທົ່ວໄປມັກຫຼົງຍຶດເອົາສິ່ງຕ່າງໆຫົກປະການທີ່ກ່າວມານີ້ ໂດຍບໍ່ໄດ້ເຄີຍຄິດໄວ້ວ່າສິ່ງຕ່າງໆດັ່ງກ່າວນີ້ ມັນຈະເປັນຂອງເຮົາຕະຫຼອດໄປຫຼືບໍ່? ຈີລັງຢັ້ງຢືນຫຼືບໍ່? ທີ່ວ່າຈົບໆງາມໆນັ້ນ ພໍ ພໍອາຍຸເຖິງ 60 70 ຈະມີໃຜຢາກແນມເບິ່ງອີກແດ່? ເສດຖີ ມະຫາເສດຖີ ເຮັດການຄ້າຜິດພາດ ອາດຈະລົ້ມຈົມກາຍເປັນຄົນຂໍທານກໍໄດ້ ກໍມີຕົວຢ່າງໃຫ້ເຫັນມາຫຼາຍແລ້ວ. ຫຼືເຖິງຈະເປັນເສດຖີໄປຈົນຕາຍ ກໍບໍ່ແມ່ນວ່າຈະຂົນເອົາເງິນເອົາຄຳໄປນຳໂລກໜ້າໄດ້. ເມື່ອໃດຖ້າບໍ່ຮູ້ຈັກສ້າງຄຸນງາມຄວາມດີ ເຖິງມີເງິນຄຳຫຼາຍປານໃດກໍຕາມ ກໍບໍ່ພົ້ນທຸກໄປໄດ້. ແຮງຮັ່ງມີຫຼາຍ ກໍຍ່ອມທຸກຫຼາຍ, ທັງຫາ, ທັງຫວງ, ທັງຫ່ວງ. ຍົດຕຳແໜ່ງບໍລິວານນັ້ນ ກໍບໍ່ແມ່ນວ່າຈະໝັ້ນຄົງຢູ່ກັບເຮົາຢ່າງນັ້ນຕະຫຼອດໄປ. ທຸກຢ່າງບໍ່ມີຫຍັງແນ່ນອນ, ບໍ່ແມ່ນຂອງເຮົາແທ້ຈັກອັນ. ມັນເປັນພຽງແຕ່ສິ່ງທີ່ເຮົາສົມມຸດກັນຂຶ້ນມາ ເພື່ອໃຫ້ຄົນໃນສັງຄົມເຮັດວຽກຕາມໜ້າທີ່ຂອງຕົນເທົ່ານັ້ນ. ສິ່ງທີ່ຈະຄົງຢູ່ກັບຕົວເຮົາຕະຫຼອດໄປຢ່າງແນ່ນອນ ແລະ ຊ່ວຍໃຫ້ເຮົາພົ້ນທຸກຢ່າງແທ້ໆ ຄືຄວາມດີໃນຕົວຂອງເຮົານັ້ນເອງ. ການທີ່ເຮົາຖືຕົວ, ອວດອົງ, ຈອງຫອງ, ທະນົງຕົນນັ້ນ ມັນເຮັດຫຍັງໃຫ້ຕົວຂອງເຮົາດີຂຶ້ນມາແດ່? ຈະເຮັດໃຫ້ຄົນອື່ນນັບຖືວ່າຕົນເປັນຜູ້ຍິ່ງໃຫຍ່ ຈຶ່ງວາງທ່າເບັ່ງກ້າມ, ວາງມາດຂຶງຂັງ, ເວົ້າໃຫຍ່ຂົ່ມເພິ່ນຍໍໂຕ, ເອົາໄປເອົາມາ ເລີຍບໍ່ມີໃຜຢາກເຂົ້າໃກ້, ຢາກເວົ້າຢາກລົມນຳ. ຖ້າຂືນອວດເບັ່ງຢູ່ແບບນັ້ນ, ໃຜເຫັນເຂົ້າແທນທີ່ຈະຍົກຍ້ອງ, ເຂົາກໍມີແຕ່ເມີນເສຍບໍ່ສົນໃຈ, ຫຼືບໍ່ກໍຈະຫົວຂວັນເບິ່ງເປັນຕົວຕະຫຼົກໄປ. ແທ້ຈິງແລ້ວ, ຄົນທີ່ຈະເປັນຜູ້ຍິ່ງໃຫຍ່, ໄດ້ຮັບການຍ້ອງຍໍຈາກຄົນອື່ນທັງທາງກາຍ ແລະ ທາງໃຈນັ້ນ, ຈະຕ້ອງເປັນຜູ້ມີຄວາມອ່ອນນ້ອມຖ່ອມຕົນຢ່າງເຕັມທີ່ເທົ່ານັ້ນ. ຜູ້ທີ່ສະຫຼາດຍ່ອມບໍ່ຄວນຫຼົງຍຶດຕິດກັບສິ່ງເຫຼົ່ານີ້ ມາເຮັດໃຫ້ຕົນກາຍເປັນຄົນຖືຕົວ. ໂທດຂອງການອວດດື້ຖືດີ. ໜຶ່ງ, ເຮັດໃຫ້ເສຍຄົນ, ເພາະເປັນຄົນຮັບຄວາມດີຈາກຄົນອື່ນບໍ່ໄດ້, ຢ້ານເສຍກຽດ, ປະເມີນຄ່າຕົນສູງເກີນຄວາມເປັນຈິງ, ຄິດວ່າຕົວເຮົາດີຢູ່ແລ້ວ, ໃຜກໍສູ້ເຮົາບໍ່ໄດ້. ບູຮານເພິ່ນຈຶ່ງມີຄຳສອນເຕືອນໃຈໄວ້ວ່າ, ລູກທ່ານຫຼານນາຍ, ລູກເຈົ້າບ້ານຫຼານເຈົ້າວັດ, ມັກຈະເອົາດີບໍ່ຄ່ອຍໄດ້. ເພາະມັກຈະຕິດນິໄສອວດດື້ຖືຕົວ, ຍະໂສໂອຫັງ, ຈຶ່ງບໍ່ມີຄວາມຢາກແນະນຳສັ່ງສອນໃຫ້, ເຮັດຜິດກໍບໍ່ມີໃຜຢາກຕັກເຕືອນ. ສຸດທ້າຍກໍມັກຄົບກັບພວກລູບແຂ້ງເລຍຂາ, ເຮັດຜິດຈົມເລິກລົງໄປເລື້ອຍໆ ຈົນສຸດຫົນທາງທີ່ຈະແກ້ໄຂໄດ້. ສອງ, ເຮັດໃຫ້ເສຍເພື່ອນມິດ, ເພາະເປັນຄົນເຈົ້າຍົດເຈົ້າກຽດ, ອັນບໍ່ຄວນຖືກໍຖື, ບໍ່ຄວນຄຽດກໍຄຽດ, ຈຶ່ງບໍ່ມີໃຜຢາກຄົບຄ້າສະມາຄົມນຳ. ຄົນພວກນີ້ເຖິງແມ່ນວ່າໃນເບື້ອງຕົ້ນຢາກຈະເຮັດຄວາມດີ, ແຕ່ເຮັດໄປບໍ່ຮອດຈັກນ້ຳກໍຈອດ, ເພາະບໍ່ມີຄົນສະໜັບສະໜູນ. ເປັນຄືກັບເຈດີທີ່ມີຖານແຄບ, ບໍ່ສາມາດສ້າງໃຫ້ສູງຂຶ້ນໄດ້. ສາມ, ເຮັດໃຫ້ເສຍໝູ່ຄະນະ, ເພາະເປັນຄົນອວດເບັ່ງ, ຈະເອົາແຕ່ອະພິສິດ, ເຮັດໃຫ້ເສຍລະບຽບວິໄນ, ໝູ່ພວກແຕກແຍກ. ໝູ່ຄະນະໃດທີ່ສະມາຊິກມີຄວາມອ່ອນນ້ອມຖ່ອມຕົວ, ເຖິງບາງເທື່ອຈະມີການຜິດຖຽງກັນແດ່, ແຕ່ບໍ່ດົນກໍສາມາດສະໝານສາມັກຄີກັນຄືນໄດ້, ສາມາດປ້ອງກັນອັນຕະລາຍໄດ້ໂດຍງ່າຍ, ຄືກັບດິນໜຽວໃນທົ່ງນາຍາມແລ້ງ, ແຕກແຍກເປັນຮ່ອງຮອຍເລິກ, ເບິ່ງຄືບໍ່ມີທາງຈະປະສານລວມກັນໄດ້ອີກແລ້ວ. ແຕ່ເມື່ອຝົນຕົກລົງມາພຽງຫາດຽວ, ກໍສາມາດລຶບຮອຍແຕກປະສານລວມເຂົ້າກັນຄືນເປັນແຜ່ນດິນດຽວກັນໄດ້ຢ່າງໜ້າອັດສະຈັນ. ສ່ວນໝູ່ຄະນະໃດທີ່ສະມາຊິກມີຄວາມຖືຕົວຈັດ, ກໍບໍ່ມີທາງທີ່ໝູ່ຄະນະນັ້ນຈະເກີດຄວາມສະໝານສາມັກຄີກັນໄດ້. ຄືກັບດິນຊາຍ, ເຖິງຝົນຈະຕົກຈົນນ້ຳຖ້ວມຟ້າ, ກໍບໍ່ມີທາງທີ່ຈະປະສານລວມເຂົ້າກັນໄດ້ຢ່າງສະໜິດແໜ້ນ. ເຊັ່ນ ໃນປະເທດອິນເດຍໃນອະດີດ, ຊຶ່ງພົນລະເມືອງມີຄວາມຖືຕົວ, ແບ່ງຊັ້ນວັນນະກັນຢ່າງໜັກ, ແມ່ນພຽງຄົນວັນນະສູງໄປເຫັນຄົນວັນນະຕ່ຳ, ຄົນຈັນທານ, ເຂົາກໍຮີບໄປເອົານ້ຳມາລ້າງຕາ, ເພາະຢ້ານຄວາມຈັງໄຮຈະມາຕິດ. ເພາະຖືຕົວກັນແບບນີ້, ພໍເຖິງຄາວມີຂ້າເສິກສັດຕູມາຮຸກຮານ, ເລີຍບໍ່ມີໃຜຊ່ວຍໃຜກຳຈັດສັດຕູ, ປະປ່ອຍໃຫ້ສັດຕູເຂົ້າຍຶດຄອງໄດ້ໂດຍງ່າຍ. ພວກຄົນວັນນະຕ່ຳກໍຄິດວ່າດີແລ້ວ ທີ່ຄົນວັນນະສູງໆຈະໄດ້ຮູ້ສຶກຕົວແດ່. ຄົນວັນນະສູງດ້ວຍກັນເອງກໍຍັງຜິດຖຽງກັນລົບກັນ ເພາະຖືຕົວແບບນີ້, ເຖິງມີພົນລະເມືອງຫຼວງຫຼາຍຮ້ອຍລ້ານຄົນປານໃດ, ກໍຍັງຕົກເປັນເມືອງຂຶ້ນຂອງອັງກິດ, ຊຶ່ງອັງກິດສົ່ງທະຫານມາພຽງ 100 ດຽວ. ນໍລະຊົນໃດກະດ້າງດ້ວຍຊາດ, ກະດ້າງດ້ວຍຊັບ ແລະ ກະດ້າງດ້ວຍໂຄດ, ຍ່ອມດູໝິ່ນແມ່ນແຕ່ຍາດພີ່ນ້ອງຂອງຕົນ. ກຳສີ່ຢ່າງຂອງນໍລະຊົນນັ້ນ ເປັນທາງແຫ່ງຄວາມເສື່ອມ. ວິທີແກ້ຄວາມອວດດີຖືຕົວ. ໜຶ່ງ, ຕ້ອງຄົບກັນລະຍານະມິດ ຄືການຄົບຄົນດີ ຈະໄດ້ໃຫ້ຄຳແນະນຳຕັກເຕືອນສະຕິເຮົາ ໃຫ້ປະເມີນຄ່າຂອງຕົນເອງຖືກຕ້ອງຕາມຄວາມເປັນຈິງ, ຄອຍຖ້າແນະນຳປູກສ້າງນິໄສດີໆໃຫ້ເຮົາ, ບໍ່ຄົບຄົນປະຈົບສໍພໍທີ່ຈະພາໃຫ້ເຮົາໄປໃນທາງທີ່ເສື່ອມເສຍ. ນອກຈາກນີ້ແລ້ວ, ເຮົາຍັງຈະຕ້ອງສະແດງຄວາມເຄົາລົບບູຊາຢູ່ສະເໝີໆ, ເຮົາຈະໄດ້ສຳນຶກຢູ່ສະເໝີວ່າ ຜູ້ທີ່ມີຄຸນນະທຳສູງກວ່າເຮົາຍັງມີຢູ່. ສອງ, ຕ້ອງມີໂຍນິໂສມະນະສິການ ຄືຮູ້ຈັກຄິດໄຕ່ຕອງເອງ ເຊັ່ນ ພິຈາລະນາວ່າເຮົາເອງກໍບໍ່ໄດ້ຢູ່ຄ້ຳຟ້າ, ເຖິງຈະເກັ່ງປານໃດ ໃນທີ່ສຸດກໍຕ້ອງຕາຍຄືກັນ. ຕົວເຮົາບໍ່ໄດ້ວິເສດກວ່າຄົນອື່ນເລີຍ. ຂະນະດຽວກັນ, ສິ່ງໃດທີ່ເປັນຂໍ້ຖືຕົວຂອງເຮົາ ເຊັ່ນ ຊາດຕະກູນ, ຖານະ, ຮູບຮ່າງໜ້າຕາ, ຕຳແໜ່ງໜ້າທີ່ການງານ ຫຼື ບໍລິວານ, ໃຫ້ໝັ່ນນຳສິ່ງນັ້ນມາພິຈາລະນາຢູ່ເລື້ອຍໆວ່າ ສິ່ງເຫຼົ່ານັ້ນມັນບໍ່ທ່ຽງແທ້, ບໍ່ຈີລັງຢັ້ງຍືນ, ບໍ່ໄດ້ຢູ່ນຳເຮົາຕະຫຼອດໄປ. ລັກສະນະຂອງຜູ້ມີຄວາມຖ່ອມຕົນ. ຜູ້ມີຄວາມຖ່ອມຕົນຈະເປັນຜູ້ທີ່ຮູ້ຄຸນຄ່າຂອງຕົນຕາມຄວາມເປັນຈິງ, ຮູ້ຈຽມເນື້ອຈຽມຕົວ, ເຮັດໃຫ້ມີອາການທີ່ສະແດງເຖິງຄວາມດີເດັ່ນທີ່ດີກວ່າຄົນທັງຫຼາຍ ມີຢູ່ສາມປະການດັ່ງນີ້. ໜຶ່ງ, ມີກິລິຍາອ່ອນນ້ອມ ຄືບໍ່ລົດຕົວລົງຈົນເກີນຄວນ ແລະ ບໍ່ຖືໂຕຈົນເກີນງາມ. ມີກິລິຍາອັນເປັນທີ່ໜ້າຮັກ, ອ່ອນລະມຸນລະໄມຕໍ່ຄົນທົ່ວໄປ, ບໍ່ວ່າຜູ້ໃຫຍ່, ຜູ້ນ້ອຍ ແລະ ສະເໝີກັນ, ຮູ້ທີ່ຕ່ຳທີ່ສູງ, ບໍ່ຕີຕົນສະເໝີທ່ານ, ມີຄຸນສົມບັດດີສຳລັບສະແດງແກ່ຄົນທັງຫຼາຍໂດຍສະເໝີໜ້າກັນ, ບໍ່ເລືອກວ່າເຂົາຈະມີຖານະສູງກວ່າ ຫຼື ຕ່ຳກວ່າຕົນ, ສະຫງົບສະຫງຽມ, ແຕ່ກໍມີຄວາມອົງອາດຜຶງຜາຍໃນຕົວ. ສອງ, ມີວາຈາອ່ອນຫວານ ຄືມີຄຳເວົ້າທີ່ມ່ວນ, ດູດດື່ມອອກມາຈາກໃຈທີ່ໃສສະອາດນຸ້ມນວນ, ບໍ່ແຂງກະດ້າງ, ບໍ່ເວົ້າໂອ້ອວດຍໍຕົນ ແລະ ບໍ່ເວົ້າກ່າວໂທດລົບຫຼູ່ທັບຖົມຄົນອື່ນ. ເມື່ອຕົນເຮັດຜິດພາດໃນສິ່ງໃດຕໍ່ໃຜກໍຕາມ, ມີຄຳເວົ້າທີ່ມ່ວນ, ຍ່ອມອອກວາຈາຂໍໂທດຢູ່ສະເໝີ, ບໍ່ເວົ້າເຍາະເຍີ້ຍຖາກຖາງຜູ້ເຮັດຜິດພາດ, ບໍ່ໃຊ້ວາຈາຂົ່ມຂູ່ຜູ້ອື່ນ, ເຫັນໃຜເຮັດດີກໍສັນລະເສີນຊົມເຊີຍດ້ວຍນ້ຳໃສໃຈຈິງ. ສາມ, ມີໃຈອ່ອນໂຍນ ຄືມີໃຈອ່ອນນ້ອມຖ່ອມຕົນ, ມີໃຈອ່ອນນິ້ມນວນ ແຕ່ບໍ່ແມ່ນອ່ອນແອ, ມີໃຈໜັກແໜ້ນເຂັ້ມແຂງ ແຕ່ບໍ່ແມ່ນຄວາມແຂງກະດ້າງ, ບໍ່ນິຍົມອວດກຳລັງຄວາມສາມາດ, ແຕ່ພະຍາຍາມຝຶກຝົນຕົນເອງໃຫ້ມີຄວາມສາມາດຖືຄະຕິ, ຈົ່ງມີແຮງເໝືອນຍັກ, ແຕ່ຢ່າໃຊ້ແຮງຢ່າງຍັກ, ບໍ່ຖືຄວາມຄິດຂອງຕົນເປັນໃຫຍ່, ມີໃຈເປີດກວ້າງ, ຍອມຮັບຄວາມຄິດເຫັນຂອງຄົນອື່ນ, ຮູ້ຈັກລົດຢ່ອນຜ່ອນຜັນແກ່ກັນ, ຖືຄະຕິ ໄມ້ລຳດຽວຍັງຕ່າງປ້ອງ, ອ້າຍເອື້ອຍນ້ອງກັນຍັງຕ່າງໃຈ, 10 ຄົນ 10 ຄວາມຮູ້, 10 ຄົນ 10 ຄວາມຄິດ, ແມ່ນ 10 ຄົນກໍ 10 ຄວາມເຫັນ. ເມື່ອບໍ່ເຫັນຄວາມພ້ອມກັບຕົວເອງ, ກໍບໍ່ຟ້າວຄຽດ, ແລ້ວຄ່ອຍໆປັບຄວາມເຫັນເຂົ້າຫາກັນ, ໂດຍຖືເອົາຄຳສັ່ງສອນຂອງພະສຳມາສຳພຸດທະເຈົ້າເປັນແກນກາງ. ດັ່ງມີຕົວຢ່າງເລື່ອງຄວາມອ່ອນນ້ອມຖ່ອມຕົວກ່າວໄວ້ດັ່ງນີ້. ໃນສະໄໝພຸດທະການ, ພະສາລີບຸດເປັນອັກຄະສາວົກຝ່າຍຂວາ, ໄດ້ຈຳພັນສາທີ່ວັດເຊຕະວັນ, ກຸງສາວັດຖີ. ເມື່ອເຖິງເວລາອອກພັນສາ, ພະສາລີບຸດຈຶ່ງກາບລາພະພຸດທະອົງ ເພື່ອຈາລິກໄປທີ່ອື່ນ. ມີພິກສຸຕາມມາສົ່ງພະສາລີບຸດເປັນຈຳນວນຫຼວງຫຼາຍ, ເຮັດໃຫ້ພະສາລີບຸດທັກທາຍບໍ່ທົ່ວເຖິງ. ມີພະພິກສຸຮູບໜຶ່ງມີຄວາມນ້ອຍໃຈຄຽດແຄ້ນພະສາລີບຸດທີ່ບໍ່ໄດ້ທັກທາຍຕົນ. ບັງເອີນຫາງຜ້າສັງຄາຂອງພະສາລີບຸດໄປຖືກພະຮູບນັ້ນ, ເພາະພິກສຸຈຳນວນຫຼວງຫຼາຍບຽດສຽດກັນມາສົ່ງພະສາລີບຸດ. ພິກສຸນັ້ນຈຶ່ງນຳຄວາມໄປຟ້ອງພະພຸດທະອົງ. ພະພຸດທະອົງຈຶ່ງໄດ້ສັ່ງໃຫ້ພະສາລີບຸດເຂົ້າເຝົ້າ. ພະພຸດທະອົງຮູ້ເລື່ອງຢູ່ແລ້ວ, ແຕ່ປາດຖະໜາໃຫ້ພະສາລີບຸດປະກາດທ່າມກາງສົງໃຫ້ເຫັນວ່າ ທ່ານມີລັກສະນະຖ່ອມຕົນພຽງໃດ. ພະສາລີບຸດຈຶ່ງກ່າວວ່າ, ຂ້າແຕ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຂ້າພະອົງເປັນຜູ້ມີສະຕິສຳປະຊັນຍະຢູ່ສະເໝີ, ຫາກກະທົບກະທັ່ງພະພິກສຸໃດໂດຍບໍ່ໄດ້ເຈດຕະນາ ແລ້ວຈາກໄປໂດຍບໍ່ໄດ້ຂໍໂທດ, ຂ້າພະອົງປຽບເໝືອນດິນ, ໃຜຈະເທຂອງສະອາດ ຫຼື ບໍ່ສະອາດລົງດິນກໍຕາມ, ດິນກໍບໍ່ເຄີຍຍິນດີຍິນຮ້າຍເລີຍ. ໃຜຈະກາບໄຫວ້ບູຊາ ຫຼື ດ່າຢ່າງໃດ, ກໍເປັນເລື່ອງທຳມະດາ, ບໍ່ເຄີຍຕື່ນເຕັ້ນ, ບໍ່ເຄີຍຟູຂຶ້ນ ແລະ ກໍບໍ່ເຄີຍທໍ້ຖອຍໃຈລົງ. ຂ້າພະອົງປຽບເໝືອນງົວເຂົາຂາດ. ປົກກະຕິງົວມີເຂົາຈະຕໍ່ສູ້ປ້ອງກັນຕົວດ້ວຍເຂົາຂອງມັນ, ແຕ່ຖ້າງົວເຂົາຂາດແລ້ວ ຈະຖືກຍຸແຍ່ຢ່າງໃດກໍບໍ່ສູ້ໃຜເລີຍ. ຂ້າພະອົງປຽບເໝືອນຜ້າເຊັດເທົ້າ, ເມື່ອໃຜມາເຖິງກໍຂຶ້ນຢຽບແລ້ວເຊັດ, ໃຜຈະດ່າ ໃຜຈະວ່າຢ່າງໃດກໍບໍ່ຖືໂທດໂກດເຄືອງ. ຂ້າພະອົງປຽບເໝືອນເດັກນ້ອຍຂໍທານ, ເປັນຊົນຊັ້ນຕ່ຳທີ່ສຸດໃນອິນເດຍ ທີ່ຊົນຊັ້ນອື່ນລັງກຽດ ແລະ ດູຖູກ. ເມື່ອຫຼົງເຂົ້າໄປໃນໝູ່ບ້ານ ອາດຈະຖືກທຸບຕີ, ຖືກຂວ້າງກ້ອນຫີນໃສ່, ຖືກດ່າ, ກໍຍອມຮັບສະພາບຂອງເດັກນ້ອຍຂໍທານ. ຝ່າຍພິກສຸທີ່ມາຟ້ອງພະພຸດທະອົງນັ້ນ ນັ່ງຟັງພະສາລີບຸດອຸປະມາຊີວິດທ່ານແລ້ວ ເກີດຮ້ອນໃຈທີ່ໃສ່ຮ້າຍພະສາລີບຸດດ້ວຍຄຳບໍ່ຈິງ, ຈຶ່ງກົ້ມກາບຂໍໂທດພະສາລີບຸດ. ພະພຸດທະອົງຮູ້ແລ້ວສັນລະເສີນພະສາລີບຸດວ່າ ໝັ້ນຄົງເໝືອນແຜ່ນດິນ, ເໝືອນເສົາຫີນ, ບໍ່ສະແດງອາການຍິນດີຍິນຮ້າຍ, ເປັນຜູ້ຄົງທີ່ ແລະ ມີວັດດີ, ໃສເໝືອນນ້ຳທີ່ບໍ່ມີໂຄນຕົມ. ບຸກຄົນເຊັ່ນນີ້ຍ່ອມບໍ່ວຽນວ່າຍຕາຍເກີດອີກຕໍ່ໄປ. ຢາກໃຫ້ເຮົາທັງຫຼາຍເບິ່ງຂະໜາດພະສາລີບຸດ, ຊຶ່ງກ່ອນບວດກໍຮ່ຳຮຽນຈົນຈົບໃນວິຊາ 18 ປະການມາແລ້ວ, ປຽບກັບສະໄໝນີ້ກໍເທົ່າກັບປະລິນຍາ 18 ສາຂາ, ບວດແລ້ວກໍໄດ້ເປັນພະອະລະຫັນ, ເປັນອັກຄະສາວົກເບື້ອງຂວາຂອງພະສຳມາສຳພຸດທະເຈົ້າ, ຍັງມີຄວາມອ່ອນນ້ອມຖ່ອມຕົນເຖິງພຽງເທົ່ານີ້, ມີຄວາມຈຽມຕົວຢູ່ຕະຫຼອດເວລາ, ປຽບຕົນເອງເປັນຄືຜ້າທີ່ເກົ່າໆ ທີ່ເຂົາໃຊ້ເຊັດຖ້ວຍຈານ, ຄືກັນກັບງົວທີ່ບໍ່ມີເຂົາ, ຄືດັ່ງເດັກນ້ອຍຂໍທານ, ຊຶ່ງເປັນຄົນຊັ້ນຕ່ຳສຸດໃນອິນເດຍສະໄໝນັ້ນ, ບໍ່ມີຄວາມຖືຕົວທະນົງຕົນແມ່ນແຕ່ໜ້ອຍດຽວ. ແລ້ວພວກເຮົາຊຶ່ງເປັນປຸຖຸຊົນທຳມະດາໆຢູ່ນີ້ເດ ມີດີຫຍັງຫຼວງຫຼາຍຈຶ່ງຈະມາຖືຕົວຢູ່? ຈົ່ງພະຍາຍາມຫຼຸດມານະ ລະທິດຖິຂອງຕົນເຖີດ, ແລ້ວທ່ານຈະພົ້ນຈາກໄພທັງປວງ. ອານິສົງຂອງການເປັນຄົນຖ່ອມຕົນ. ໜຶ່ງ ເຮັດໃຫ້ຢູ່ເປັນສຸກ ບໍ່ມີສັດຕູ. ສອງ ເຮັດໃຫ້ໜ້າຮັກ, ໜ້ານັບຖື, ເຄົາລົບຂາບໄຫວ້. ສາມ ເຮັດໃຫ້ເກີດຄວາມສາມັກຄີໃນໝູ່ຄະນະ. ສີ່ ເຮັດໃຫ້ໄດ້ກັນລະຍານະມິດຄົນດີ. ຫ້າ ເຮັດໃຫ້ສາມາດຖ່າຍທອດຄຸນງາມຄວາມດີຈາກຜູ້ອື່ນໄດ້. ຫົກ ເຮັດໃຫ້ໄດ້ເພິ່ງ ບໍ່ວ່າຈະຊາດນີ້ຫຼືຊາດໜ້າ. ເຈັດ ເຮັດໃຫ້ບໍ່ປະໝາດ ຕັ້ງຢູ່ໃນທຳ. ແປດ ເຮັດໃຫ້ບັນລຸມັກຜົນນິບພານໄດ້ໂດຍງ່າຍ. ບຸກຄົນຜູ້ເປັນບັນດິດເຖິງພ້ອມດ້ວຍສິນ, ສະມາທິ, ປັນຍາ, ມີປະຕິພານ, ປະພຶດຖ່ອມຕົນ ແລະ ບໍ່ແຂງກະດ້າງອວດດີຖືຕົນ, ຍ່ອມຈະພົບຫົນທາງທີ່ສະຫງົບຮົ່ມເຢັນ ແລະ ສັນຕິສຸກຕະຫຼອດໄປ.